ດຽວມື້ນີ້ເນາະ ເຮົາຊິມາສະຫຼຸບພອດກິນເຂົ້າຂອງເຮົາວ່າເປັນຈັ່ງໃດເນາະ ຫຼັງຈາກທີ່ຫ່າງຫາຍກັນໄປດົນເຕີບ ແລ້ວກະບໍ່ໄດ້ອັບເດດມາໃຫ້ເພື່ອນໆໄດ້ເບິ່ງນຳກັນເນາະ. ໂອເຄ ຄັນຊັ້ນດຽວເຮົາເຂົ້າໄປເບິ່ງນຳກັນເລີຍ. ໂອເຄ ກ່ອນອື່ນໝົດເນາະ ເຮົາກະເຂົ້າໄປທີ່ແອັບທີ່ເຮົາເທຣດຢູ່ເປັນປະຈຳເນາະ ກໍຄື OKX ນັ້ນເອງເນາະ. ເຮົາເຂົ້າໄປ ກະລາຄາຕອນນີ້ເນາະ ບິດຄອຍກະໄດ້ຫຍໍ້ຕົວລົງມາໃນລະດັບທີ່ຄ່ອນຂ້າງແຮງເນາະ ຫຼັງຈາກທີ່ມີການປະຊຸມກັນລະຫວ່າງ ໂດນັລ ທຣຳ ກັບປະທານາທິບໍດີ ສີຈິ້ນຜິງ ເນາະ. ກະມີການຕົກລົງອີ່ຫຍັງກັນບໍ່ຮູ້ ຍັງບໍ່ຮູ້ ບໍ່ໄດ້ເບິ່ງຂ່າວເນາະ ແຕ່ວ່າປະຫວັດການເທຣດ ເຮົາເຂົ້າໄປທີ່ປະຫວັດການເທຣດຂອງເຮົາເນາະ ວ່າເປັນຈັ່ງໃດ. ເຮົາໄປທີ່ Position History ບ່ອນນີ້ເລີຍເນາະ. ຫຼັງຈາກນັ້ນເຮົາກໍເຂົ້າໄປທີ່ View ປະຫວັດການເທຣດເນາະ. ອັນນີ້ຈະເປັນປະຫວັດການເທຣດໃນ 30 ມື້ທີ່ຜ່ານມາເນາະ. ໃນ 7 ມື້ທີ່ຜ່ານມາ ເຮົາກໍໄດ້ມີການກົດອໍເດີໄປມີແຕ່ສອງໄມ້ເນາະ ແລ້ວກະ 30 ມື້ທີ່ຜ່ານມາ ເຮົາກົດອໍເດີໄປ 11 ໄມ້ ກະຄ່ອນຂ້າງວ່າຫຼາຍເນາະ. ແລ້ວກະວິນເຣດຂອງເຮົາ ຄືທີ່ທຸກຄົນເຫັນນີ້ເນາະ ວິນເຣດ 90 ເປີເຊັນເນາະ. ກະຖືວ່າການເທຣດກະຄ່ອນຂ້າງດີເນາະ ແຕ່ວ່າເຮົາໄປສະດຸດຢູ່ຕອນທີ່ກຣາຟດິ່ງລົງແຮງໆ ເຮົາກະຖືກ SL ໄປເນາະ ແຕ່ກະບໍ່ເປັນຫຍັງເນາະ ກະຍັງມີກຳໄລຢູ່ປະມານ 39 ລ້ານກົມໆເນາະ ສຳລັບເດືອນນີ້. ກະຖືວ່າເປັນອີກເດືອນໜຶ່ງທີ່ການເທຣດຄ່ອນຂ້າງດີ ແລະ ເຮົາກະມີວິໄນໃນການເທຣດສູງເນາະ ສຳລັບເດືອນນີ້. ກະຄືຖ້າເຮົາມາເບິ່ງປະຕິທິນ ທຸກຄົນກະຄືຈະເຫັນນີ້ເນາະ ເຮົາບໍ່ໄດ້ເທຣດທຸກມື້ເນາະ ບາງທີອາທິດໜຶ່ງເຮົາກົດແຕ່ໄມ້ດຽວ ສ່ວນຫຼາຍກະດົນໆຊິກົດອໍເດີໜຶ່ງເນາະ ບໍ່ໄດ້ເທຣດທຸກມື້ ແຕ່ລວມໆແລ້ວກະຍັງບວກຢູ່ເນາະ. ອັນນີ້ກໍຈະເປັນປະຫວັດການເທຣດເນາະ ໃນ 30 ມື້ທີ່ຜ່ານມາເນາະ. ສຳລັບເພື່ອນໆຄົນໃດທີ່ມັກວິດີໂອແບບນີ້ເນາະ ຝາກຕິດຕາມເດືອນຕໍ່ໆໄປ ດຽວດົມຊິມາອັບເດດໃຫ້ຟັງເນາະ. ແລ້ວເຮົາມາເຈີກັນໃນວິດີໂອຕໍ່ໄປ.